ວິທີການໂອນຫຼຽນແບບ P2P ຫຼືວ່າ XR Trade ຕໍ່ XR Trade ແບບງ່າຍໆ. ກ່ອນອື່ນໃຫ້ທຸກຄົນເຂົ້າມາທີ່ລະບົບກ່ອນ ແລ້ວຄລິກເຂົ້າທີ່ສາມຂີດ ຄລິກກະເປົາ. ເຮົາຈະເຫັນເຕີມເງິນກັບຖອນເງິນ. ອັນນີ້ເຮົາຈະເຕີມເງິນເຂົ້າມາເນາະ ຫຼືວ່າການໃຫ້ຄົນອື່ນ ຊື້ຫຼຽນນຳຄົນອື່ນ ເວົ້າງ່າຍໆຊະເນາະ ຊື້ຫຼຽນນຳຄົນອື່ນ. ໂອເຄ ກົດເຂົ້າທີ່ເຕີມເງິນ. ໃຊ້ໄດ້ສອງຢ່າງ, ໜຶ່ງ ຄືເລກ ID ແປດໂຕ, ສອງ QR code. ໃຊ້ຕົວໃດກະໄດ້ເນາະ. ນີ້ເຮົາຈະສົ່ງໃຫ້ທັງສອງກະໄດ້ ຫຼືວ່າສົ່ງຕົວໃດຕົວໜຶ່ງກະໄດ້. ຄລິກເອົາ ແລ້ວກະແຄປຈໍເອົາໄວ້ກ່ອນ. ໂອເຄ ຄລິກເຂົ້າໄປທີ່ Messenger. ອັນນີ້ຕົວຢ່າງວ່າຄື Trader GD ລາວຊື້ຂາຍຫຼຽນ ລາວກະຈະສົ່ງລາຄາໃຫ້ເນາະ ຖາມລາຍລະອຽດວ່າລາຄາໃນການຊື້ຂາຍຫຼຽນເທົ່າໃດ ຊື້ຂາຍຫຼຽນເທົ່າໃດ ເຮົາກະກົດໂອນເງິນໃຫ້ໄດ້ເດ້ເນາະ. ສຳລັບວິທີການຖອນຫຼຽນແບບງ່າຍໆເລີຍ, ກ່ອນອື່ນເຂົ້າສູ່ລະບົບກ່ອນ ແລ້ວຄລິກເຂົ້າສາມຂີດຊ້າຍສຸດ ຄລິກກະເປົາ. ເມື່ອກີ້ສຳລັບການເຕີມເງິນກໍຄືຄລິກເຂົ້າເຕີມເງິນນີ້, ແຕ່ວ່າການຖອນ ຄລິກເຂົ້າຖອນເງິນນີ້, ຄລິກເລກ ID XR Trade ID. ເຮົາຈະຖອນຜ່ານຊື່ຜູ້ຮັບເລກ ID ແປດໂຕກໍໄດ້ ຫຼືວ່າຈະສະແກນ QR code ກໍໄດ້ຄືກັນ. ໂອເຄ ເຮົາໄປເອົາເລກ ID ແປດໂຕທີ່ວ່າເຂົາສົ່ງມາເມື່ອກີ້ ນີ້ ຄັດລອກເອົາເລກ ID ແປດໂຕ ມາວາງໃສ່ຊື່ຜູ້ຮັບນີ້ ໂອເຄ ວາງໃສ່ເລີຍ. ຫຼືວ່າເຮົາຈະສະແກນ QR code ກໍຄລິກເຂົ້າ QR code ນີ້. ໂອເຄ ຖ້າວ່າເຮົາມີບັນທຶກເອົາໄວ້ແລ້ວ ເຮົາກໍບໍ່ອະນຸຍາດກໍໄດ້ ແລ້ວກໍເອົາທີ່ເຮົາບັນທຶກຢູ່ຂ້າງພາບນີ້. ໂອເຄ ຄລິກເຂົ້າ QR code ໝາຍຖືກ. ໂອເຄ ກໍຂຶ້ນເລກ ID ແປດໂຕຄືກັນເນາະ, ຈະສະແກນ QR code ຫຼືວ່າວາງເລກ ID ແປດໂຕ. ງ່າຍໆສຸດກໍວາງເລກ ID ແປດໂຕ, ແຕ່ວ່າຕ້ອງໃຫ້ຖືກເລີຍເນາະ, ໃຫ້ຖືກ, ຜິດຕົວໜຶ່ງກໍຫາຍເລີຍເດ້. ເຮົາຈະຖອນໄປທີ່ 100 ຫຼຽນ 100 ຫຼຽນ. ຄຳອະທິບາຍໃສ່ກໍໄດ້ ບໍ່ໃສ່ກໍໄດ້. ຖ້າວ່າພາຍໃນບໍ່ມີຄ່າທຳນຽມ ເປັນສູນຄ່າທຳນຽມ, ເຮົາກົດຖອນເລີຍ. ເຮົາບໍ່ໃສ່ຄຳອະທິບາຍກໍໄດ້ ເຮົາໃສ່ກໍໄດ້ ບໍ່ໃສ່ກໍໄດ້. ນີ້ ກໍຈະຂຶ້ນມາເລີຍ ຊື່ຜູ້ຮັບນີ້ເນາະ, ຊື່ຜູ້ຮັບ ຊື່ຜູ້ຂາຍ ຜູ້ຮັບ. ສຳຄັນທີ່ສຸດ ລະຫັດທຸລະກຳກັບລະຫັດ 2FA ເຮົາຕ້ອງເປີດເນາະ, ຖ້າບໍ່ມີສອງລະຫັດນີ້ຖອນບໍ່ໄດ້. ໂອເຄ ລະຫັດທຸລະກຳຂອງຕົວເອງໃສ່ເນາະ, ໃສ່ໃຫ້ຖືກ ແລ້ວກໍເອົາລະຫັດ 2FA ສຳຄັນທີ່ສຸດ ຢູ່ແອັບ Authenticator ເນາະ. ໂອເຄ ລໍຖ້າໃຫ້ຄັ້ງຕໍ່ໄປກໍໄດ້. ປັບ ສີຂຽວ ພາຍໃນ 30 ວິນາທີຕ້ອງເອົາມາວາງໃສ່ເນາະ, ວາງໃສ່ ກົດຢືນຢັນ ປັບ. ຖ້າມັນບໍ່ຖືກກໍກົດອີກຄັ້ງ ຫຼືວ່າມັນບໍ່ທັນເວລາ. ໂອເຄ ຕອນນີ້ຖືວ່າສຳເລັດໃນການຖອນນະ, ຖອນເງິນພາຍໃນ ຄລິກເຂົ້າໄປເບິ່ງ ຖອນເງິນພາຍໃນ 100 ຫຼຽນເນາະ. ອັນນີ້ຖອນສຳເລັດ ແລ້ວກໍແຄປຕົວນີ້ສົ່ງໄປໃຫ້ເນາະ, ສົ່ງໃຫ້ຜູ້ທີ່ຖອນ ຜູ້ທີ່ຊື້ຊະເນາະ, ສົ່ງໄປໃຫ້ ສົ່ງໄປໄດ້. ເຮົາໄປກວດເບິ່ງລະບົບຜູ້ທີ່ຊື້ເນາະ. ໂອເຄ ກວດລະບົບຜູ້ທີ່ຊື້ ໄປກວດເບິ່ງກ່ອນ. ຕ້ອງອອກຈາກລະບົບ ອອກຈາກລະບົບຕົວນີ້ກ່ອນເດີ. ເອົາ ອອກຈາກລະບົບຕົວນີ້ກ່ອນ ຄລິກເຂົ້າ ອອກຈາກລະບົບ. ໂອເຄ ເຮົາຈະກວດເບິ່ງຂອງຜູ້ທີ່ຊື້ບາດນີ້ເນາະ. ຄລິກເຂົ້າກະດິ່ງນີ້ກໍໄດ້ເນາະ, ຄລິກເຂົ້າກະດິ່ງນີ້ກໍໄດ້. ປັບ 100 ຫຼຽນ ເຫັນບໍ່? 100 ຫຼຽນເຂົ້າມາແລ້ວ ຈາກ Trader GD ເນາະ. Trader GD ສົ່ງມາເມື່ອກີ້ ຖອນຫຼຽນມາເມື່ອກີ້ເນາະ. ຫຼືວ່າເຮົາຈະເບິ່ງຢູ່ບ່ອນສາມຂີດນີ້ກໍໄດ້, ຄລິກເຂົ້າໄປທີ່ສາມຂີດ ແລ້ວກໍມາທີ່ກະເປົາ ກໍຈະມີປະຫວັດຢູ່ເນາະ, ມີປະຫວັດຢູ່ເດ້. ເຕີມເງິນພາຍໃນ ເຫັນບໍ່? ເຕີມເງິນພາຍໃນ 100 ຫຼຽນ ນີ້ຖອນອອກເນາະ, ຖອນອອກ 26 ຫຼຽນນີ້. ສຳລັບວິທີການໂອນຫຼຽນແບບ P2P ຂອງ XR Trade ກະງ່າຍໆແບບນີ້ເນາະ. ການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີກ່ອນລົງທຶນນະ.